ພີ່ນ້ອງເອີຍ ຕອນນີ້ມາຮອດເຮືອນຮອດຊານເປັນທີ່ຮຽບຮ້ອຍ ພີ່ນ້ອງ ກໍໄດ້ນັ່ງພັກຜ່ອນທ່ານຜູ້ຊົມ. ທີ່ຄົນພໍ່ກໍຍັງທັງໄດ້ອັນນີ້ ພີ່ນ້ອງ ຕິດລູກແຮ່ ພີ່ນ້ອງເອີຍ. ຝົນຕົກແຮງ ພີ່ນ້ອງເອີຍ ເບິ່ງຕິ ສະພາບເຮືອນຊານບ້ານຊ່ອງ ພີ່ນ້ອງເອີຍ ຮົ່ວໄຫຼເບິດ ພີ່ນ້ອງເອີຍ. ໂອ້ຍ ຕອນນີ້ກຳລັງຝົນຕົກ. ພີ່ນ້ອງເອີຍ ມື້ນີ້ກໍຝົນຕົກຮອດສວຍ ພີ່ນ້ອງເອີຍ ຈົນ 11 ໂມງ ພີ່ນ້ອງເອີຍ. ພີ້ແຫຼະ ນ້ຳທົ່ງໄຮ່ທົ່ງນາກໍເລີ່ມມີຫຼາຍ ພີ່ນ້ອງເອີຍ. ພຸ້ນ ບັນຍາກາດກໍຖືວ່າເຮັດໃຫ້ຕົ້ນໄມ້ໃບຫຍ້າກໍຂຽວງາມ ພີ່ນ້ອງເອີຍ. ກໍຊິເລີ່ມຄືໜໍ່ໄມ້ອີສັງ ກໍຜັກຫຍ້າກໍຊິໄດ້ປົ່ງໜໍ່ຈໍດອກ ພີ່ນ້ອງເອີຍ. ເພິ່ນແຫຼະ ບັນຍາກາດຍາມສວຍ ແຕ່ວ່າທ້ອງຟ້າກໍຍັງບໍ່ທັນເຫັນຮອດແສງອາທິດ ຫຼືວ່າແສງຕາເວັນ ທ່ານຜູ້ຊົມເອີຍ ຍັງບໍ່ທັນເຫັນແຕ່ເຊົ້າພຸ້ນແຫຼະ ພີ່ນ້ອງເອີຍ. ຕອນນີ້ກໍ 11 ໂມງປາຍແລ້ວ ຍັງບໍ່ທັນເຫັນເທື່ອ ພີ່ນ້ອງເອີຍ. ພີ້ແຫຼະ ນ້ຳໃນກໍບາດ ພີ່ນ້ອງເອີຍ. ທີ່ເຮືອນຊານບ້ານຊ່ອງກໍເຕັມພຸ້ນ ຈົນສຸດເຮືອນ ພີ່ນ້ອງເອີຍ ລຸຮົ່ວເບິດ ທ່ານຜູ້ຊົມເອີຍ. ນ້ຳຍ້ອຍປອກໆ ປອກໆ ເລີຍ ທ່ານຜູ້ຊົມເອີຍ. ກໍຖືວ່າເຮັດໃຫ້ຕົ້ນໄມ້ໃບຫຍ້າຂຽວງາມອົມທຸ່ມແຫຼະ ພີ່ນ້ອງເອີຍ ຊຸ່ມເຢັນດິນຟ້າອາກາດ. ກໍຖືວ່າປີນີ້ຕົກມາແຕ່ຫົວປີແທ້ ພີ່ນ້ອງເອີຍ ເດືອນ 3 ແລ້ວ ພີ່ນ້ອງເອີຍ ເດືອນ 4 ລາວ ພີ່ນ້ອງເອີຍ ກໍຖືວ່າມີຝົນຕົກລົງມາ ພີ່ນ້ອງເອີຍ. ກໍຄືປີກາຍ ຫຼືວ່າປີທີ່ຜ່ານມາ ກະຍາມນີ້ຍັງບໍ່ທັນມີຝົນຕົກເດ້ ພີ່ນ້ອງເອີຍ ແຕ່ວ່າມາປີນີ້ ພີ່ນ້ອງເອີຍ ກໍຖືວ່າມີຝົນຕົກລົງມາ ພີ່ນ້ອງເອີຍ ຕົກມາແຕ່ຫົວປີແທ້ ທ່ານຜູ້ຊົມເອີຍ. ນີ້ແຫຼະ ເປັດໄກ່ກະ ໂອ້ຍ ພີ່ນ້ອງເອີຍ ປຽກຟ້າປຽກຝົນ ຫາຢູ່ຫາກິນ. ພີ່ນ້ອງເອີຍ ຕອນນີ້ມາຮອດເຮືອນຮອດຊານເປັນທີ່ຮຽບຮ້ອຍ ພີ່ນ້ອງ ກໍໄດ້ນັ່ງພັກຜ່ອນ ທ່ານຜູ້ຊົມ. ທີ່ຄົນພໍ່ກໍຍັງທັງໄດ້ອັນນີ້ ພີ່ນ້ອງ ຕິດລູກແຮ່ ພີ່ນ້ອງເອີຍ. ຄົນພໍ່ຄົນແມ່ ທ່ານຜູ້ຊົມເອີຍ. ພີ້ແຫຼະ ເພິ່ນ ມື້ນີ້ໜ້າຈະບໍ່ໄດ້ໄປຕັດອ້ອຍ ພີ່ນ້ອງເອີຍ. ພີ່ນ້ອງເຮັດເອງ ພີ່ນ້ອງເອີຍ. ທາງນັ້ນກໍປ້າ ທາງນັ້ນກໍແມ່ໃຫຍ່ ແມ່ເຖົ້ານະ. ພີ່ນ້ອງ ສະພາບເຮືອນຊານບ້ານຊ່ອງປະມານນີ້ນະ ທັງຮົ່ວທັງໄຫຼ ພີ່ນ້ອງ. ຝົນນ້ຳຍ້ອຍປອກໆ ຝົນຕົກລົງມາກໍມີນ້ຳໂລດ ພີ່ນ້ອງ. ຝົນຕົກແຮງ ພີ່ນ້ອງເອີຍ ເບິ່ງຕິ ສະພາບເຮືອນຊານບ້ານຊ່ອງ ພີ່ນ້ອງເອີຍ ຮົ່ວໄຫຼເບິດ ພີ່ນ້ອງເອີຍ. ໂອ້ຍ ຕອນນີ້ກຳລັງຝົນຕົກ. ນີ້ພີ່ນ້ອງເອີຍ ບ່ອນຕອງນ້ຳ ພີ່ນ້ອງເອີຍ ຕົ້ນເຕັມເລີຍ ພີ່ນ້ອງເອີຍ. ເບິ່ງນ້ຳຕາມທົ່ງໄຮ່ທົ່ງນາ ພີ່ນ້ອງເອີຍ. ໂອ້ ຕົກໜັກຕົກໜາ ພີ່ນ້ອງເອີຍ. ມື້ນີ້ຄືຖືວ່າເກີດມາຫາກະເຄີຍເຫັນມື້ນີ້ແຫຼະ ພີ່ນ້ອງເອີຍ ມີຝົນຕົກແຕ່ຫົວປີ ທ່ານຜູ້ຊົມເອີຍ ຕົກໜັກຂະໜາດ ພີ່ນ້ອງເອີຍ ແຕ່ເຊົ້າພຸ້ນແຫຼະ. ຕອນນີ້ 11 ໂມງ ພີ່ນ້ອງເອີຍ ຍັງບໍ່ທັນສ່ວງທັນເຊົາເລີຍ ພີ່ນ້ອງເອີຍ ເພາະວ່າຝົນຊົນລະທາ ພີ່ນ້ອງ ຕົກລົງມາ ມີລົມພັດມາພ້ອມ ທ່ານຜູ້ຊົມເອີຍ. ໜັກໜ່ວງ ພີ່ນ້ອງເອີຍ ໂອ້ຍ. ຕາມທົ່ງໄຮ່ທົ່ງນາ ພີ່ນ້ອງເອີຍ ນີ້ ນ້ຳໃນເຕັມເລີຍ ພີ່ນ້ອງເອີຍ. ຂະໜາດ ທ່ານຜູ້ຊົມເອີຍ. າໃນເຮືອນພີ່ນ້ອງ ເຮືອນຊານບ້ານຊ່ອງ. ປາດໂທ້ ນ້ຳໃນຂະໜາດສະຖິ ຊົມ. ໂອ້ຍ ພີ່ນ້ອງ ພາບບັນຍາກາດ ກະຝົນຕອນນີ້ກຳລັງເອື້ອນພີ່ນ້ອງ ກຳລັງຊິຄ່ອຍລົງມາພີ່ນ້ອງ ຊີ້ແຫຼະ. ອ້າວ ມີໝານ້ອຍກະນອນພີ່ນ້ອງ ກອງກະລ່າງ ທ່ານຜູ້ຊົມ. ມີເປັດມີໄກ່ເອີຍ ທ່ານຜູ້ຊົມເອີຍ ພຸ້ນແຫຼະ ລູກເປັດລູກໄກ່ກະໄປຫາກິນຫາຢາກຫາເຫຍື່ອຫາເຍົາກໍບໍ່ໄດ້ພີ່ນ້ອງ ເພາະວ່າເນື່ອງຈາກຝົນຕົກ ປຽກຝົນປຽກນ້ຳປຽກໃນພີ່ນ້ອງ ຊີ້ແຫຼະ. ຊຸມໄກ່ພໍ່ໄດ້ສານເອງນະ ຖືວ່າງາມເດ້ພີ່ນ້ອງ ຄັກພີ່ນ້ອງ ສານງາມແຮງ ທ່ານຜູ້ຊົມເອີຍ. ໂອ້ຍ ພີ່ນ້ອງ ມີເປັດມີໄກ່ ລູກກໍບັກຫຼາຍໆ ພີ່ນ້ອງ ກໍຖືວ່າທາງນີ້ເກືອເປັດເກືອໄກ່ຕາມທຳມະຊາດ ທ່ານຜູ້ຊົມເອີຍ ບໍ່ໄດ້ແຍກແມ່ແຍກລູກພີ່ນ້ອງ ມີແຕ່ໃຫ້ແມ່ມັນຫາລ້ຽງເອງ ທ່ານຜູ້ຊົມເອີຍ. ຝົນກຳລັງເອື້ອນ ເປັດໄກ່ມັນກະທະຍອຍອອກມາຫາເຫຍື່ອຫາເຍົາພີ່ນ້ອງ. ພີ່ນ້ອງ ແມ່ເອົາກຸ້ງມາໃຫ້ ຝາກກຸ້ງມາໃຫ້ພີ່ນ້ອງ. ອີຈອກ ອີຈອກ. ໄດ້ຫຼາຍເຕີບພີ່ນ້ອງ ສ່ຳຊິກິນຕິ ເຮັດກ້ອຍແຊບໆ ນີ້ພີ່ນ້ອງ. ແມ່ເອົາກຸ້ງມາໃຫ້ພີ່ນ້ອງ ໜ້າຈະປະມານໄດ້ສອງຖ້ວຍນ້ອຍພີ່ນ້ອງ ເກືອບສາມພີ່ນ້ອງ. ບໍ່ເອົາດອກ. ພີ່ນ້ອງ ຕາມທົ່ງໄຮ່ທົ່ງນາພີ່ນ້ອງ ກະພວກງົວຄວາຍເຂົາ ຄືວ່າໄປປ່າເບິດພີ່ນ້ອງ ໄປໄກ ກະຕອນແລງຈະທະຍອຍກັບມາ ທ່ານຜູ້ຊົມເອີຍ. ຍາມສວຍຄືແນວນີ້ແມ່ນບໍ່ເຫັນ ທ່ານຜູ້ຊົມເອີຍ ຄືວ່ານ້ຳນີ້ຫຼາຍພີ່ນ້ອງ. ພີ່ນ້ອງ ຕອນນີ້ຮອດເຮືອນຂອງຄຸນພໍ່ຄຸນແມ່ແລ້ວພີ່ນ້ອງ ພີ່. ພີ່ນ້ອງ ກະຝົນຕົກພີ່ນ້ອງ ເພິ່ນໄດ້ສານຊຸມເປັດຊຸມໄກ່ພີ່ນ້ອງ ພີ່. ພໍ່ເພິ່ນສານແປ້ງ ປຽກໝົດພີ່ນ້ອງ ພີ່.